ໂອ້ ງາມຂຶ້ນງາມ. ໂອ້ ເກັ່ງເກີນ. ໂອ້ ລົມພັດໄປເລີຍ. ໄຫຼກະຍອດ. ບໍ່ ເຈົ້າກະຕຳຄູ່ມື້ບໍ່ນາ? ໂດຍ. ກາບສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ບ້ານນ້ອງນ້ຳເຮືອນງາມເນາະພີ່ນ້ອງເນາະ. ເຂົ້າມາຍາມແລງໆ ຢູ່ເຮືອນຊານລ້ານແປດນ້ອງເພິ່ນພີ້ແຫຼະພີ່ນ້ອງເອີຍເນາະ. ມື້ວານນີ້ທາງນ້ອງເພິ່ນກະໄປຊ່ອຍນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ສີນພຸງສີນພື້ນພີ່ນ້ອງເອີຍເນາະ. ກໍຄືເພິ່ນເປັນໝູ່ກັນຕັ້ງແຕ່ຍັງນ້ອຍໆ ພີ່ນ້ອງເອີຍເນາະ ເພິ່ນກໍບໍ່ຖິ້ມບໍ່ປະກັນ ຄືແບບສະໜິດກັນແຮງຫັ້ນນະພີ່ນ້ອງ ກັບນ້ອງຫຼ້ານ້ອຍເພິ່ນເນາະ. ຄືແບບເຮັດຫຍັງເຮັດຫຍັງເພິ່ນກໍຊ່ອຍກັນເນາະພີ່ນ້ອງເນາະ. ເອົາ ໂອເຄ ດຽວເຂົ້າໄປຫາທາງນ້ອງນ້ຳເພິ່ນເນາະພີ່ນ້ອງ ວ່ານ້ອງເພິ່ນເຮັດຫຍັງ. ໂດຍ ໄປເບິ່ງໄປຊົມນຳກັນ. ໄປພີ່ນ້ອງເອີຍເນາະ. ອໍ ເຮືອນເພິ່ນກະຝົນຕົກ ຝົນຕົກໃສ່ມັນກະຄັກແຫຼະພີ່ນ້ອງເອີຍເນາະ ມັນລ້າງຂີ້ຝຸ່ງຂີ້ຝຸ່ນອອກເນາະ. ງາມຂະໜາດເຮືອນນ້ອງນ້ຳນີ້ ຖືວ່າສຸດຍອດເລີຍພີ່ນ້ອງ. ແໜ້ນໜາເຮືອນເພິ່ນນີ້ເນາະ. ອໍ ພາກັນເຮັດຫຍັງເດ້ນີ້ເນາະ. ໂອ້ ຊິຕຳເຂົ້າຕອນແລງບໍ່ ຫຼືແນວໃດນີ້ເນາະ. ສະບາຍດີເດີ. ສະບາຍດີ. ຄະແນນວ່າຍົກມືນີ້ຖືວ່າຖິ້ມໂລດແຫຼະນີ້ເນາະ. ສະບາຍດີນ້ອງຫຼ້ານ້ອຍ. ໂອ້ ແມ່ນຫຍັງຫັ້ນນະ? ນີ້ໃຊ້ອັນກະດົ້ງນະ ເປັນກະຫັງເດ້ນີ້ພີ່ນ້ອງເອີຍເນາະ. ອໍ ຜູ້ຄົກເພິ່ນຢູ່ພຸ້ນພີ່ນ້ອງ ຢູ່ຕຳເຂົ້າພີ່ນ້ອງເອີຍເນາະ. ອໍ ຕົ້ນກ້ວຍນີ້ຄືຂຶ້ນມາແລ້ວນີ້ເນາະ ຄືບໍ່ກົນໄປປູກໝ່ອງໃໝ່ອັນນີ້ນະ. ເອົາ ແມ່ນຫຍັງອັນນີ້? ຫຶ? ເດັກນ້ອຍເຮັດຫຍັງອັນນີ້? ໂອ້ ພີ່ນ້ອງເອີຍເນາະ ມາ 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 ມາເບິ່ງເພິ່ນ. ຮະ? ໄຫວບໍ່? ໂອ້ ໜັກແຮງນີ້ເນາະ. ໃສ່ເບິ່ງ ຊິຊ່ອຍນີ້ມາ. ມາ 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 ຊິຊ່ອຍນີ້ມາເບິ່ງ. ເດີ ໜຶ່ງ ສອງ ສາມ. ຄົກອັນນີ້ໜັກແຮງອີ່ຫຼີເນາະ. ພີ່ນ້ອງເອີຍເນາະ. ໂອ້ ເນາະ ພີ່ນ້ອງເອີຍ ເບິ່ງນຳກັນ. ໂອ້ ເອົາ ເດັກນ້ອຍເອົານ້ຳເຂົ້າຫຼິ້ນບໍ່ ຫຼືແນວໃດ? ຝົນຕົກໃສ່ນະ. ເອົາ ເອົາ ເອົາ. ໂອ້ ພີ່ນ້ອງ ອັນນີ້ໄດ້ມາແຕ່ໃສນີ້ນ້ອງຫຼ້ານ້ອຍ? ໄດ້ມານຳ ບໍ່ນ້ຳ. ຈັກປີແຫຼະ? ຕັ້ງແຕ່ເຈົ້າຍັງບໍ່ເກີດ? ໂດຍ. ອັນນີ້ນີ້ໄດ໋? ໂດຍ. ແມ່ນຊະບໍ່? ແມ່ນ. ບໍ່ວ່າ 22 ປີແຫຼະ ກວ່າອີກ 22 ປີເນາະ. ບໍ່ຈື່ຕອນຍັງນ້ອຍເນາະ. ບໍ່ ເຈົ້າເກີດມາເຈົ້າກໍເຫັນເລີຍບໍ່ນີ້ນະ? ແມ່ນ. ອໍ ສະແດງວ່າມັນກະແບບເຮັດໃຫ້ເດັກນ້ອຍໃຫຍ່ຫຼາຍຄົນແລ້ວຊັ້ນເນາະ. ໂດຍ. ພີ່ນ້ອງເອີຍ ເວລາຕຳອັນນີ້ມັນບໍ່ໄດ້ຫຼຸດອອກມາບໍ່? ບໍ່. ໄອ້ພວກຂີ້ອັນນີ້ນະ ເສດດິນເສດຫຍັງນີ້ນະ. ບໍ່ ໄຫວບໍ່ບັດນີ້? ໃສ ເວລາເອົາຂຶ້ນມັນຂຶ້ນງ່າຍຢູ່ເນາະ ຕອນເອົາລົງຫັ້ນປັງໜັກໜຶ່ງພີ່ນ້ອງເອີຍເນາະ. ຜັດກ່ອນບໍ່? ບໍ່ຜັດບໍ່? ຜັດ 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 ຜັດ. ເປັນທຸກຢ່າງໄດ໋ ສາວນ້ຳນີ້ກໍໄດ້. ໂອ້ ພີ່ນ້ອງ ໂອ້ ໂອ້ ມັນຈະເຫ່ຍແລ້ວນະ. ເອົາໄວ້ມາມື້ອື່ນເຊົ້າ ພີ່ນ້ອງເອີຍເນາະ ແມ່ນບໍ່ນະ? ໂດຍ. ເຂົ້າອັນນີ້ມິດໃຫຍ່ດີເນາະ ເຂົ້າໄຮ່ນີ້ພີ່ນ້ອງເອີຍເນາະ ແບບແທບຊິ ຊິວ່າຈັ່ງໃດລະພີ່ນ້ອງ ແບບໃຫຍ່ກວ່າເຂົ້ານາຫັ້ນນະ ເຂົ້ານາແບບມັນຊິມິດແຫຼມໆເນາະ. ຕຳບາດນີ້ນ້ອງຫຼ້ານ້ອຍ. ໂອ້ຍ ບາຍຊິໄປຕໍ່ເອົາໃນໂຈ ນ້ອງຫຼ້ານ້ອຍມາຊ່ອຍຂ້ອຍແລ້ວ. ໝູ່ບ້ານຂ້ອຍມາຊ່ອຍແລ້ວເນາະ. ມາ ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ໄຫວຢູ່ບໍ່ສອງຄົນນະ? ຮະ ບໍ່ ນ້ອງນ້ຳນີ້ເອົາອັນໃຫຍ່ເລີຍນີ້ສາກເນາະ. ໂອ້ ນ້ຳເປັນງາມ. ໂອ້ ເກັ່ງເກີນ. ໂອ້ ລົມພັດໄປເລີຍ. ໄຫຼກະຍອດ. ບໍ່ ເຈົ້າກະຕຳຄູ່ມື້ບໍ່ນ້ຳ? ໂດຍ ຕຳຄູ່ມື້ ຄັນໄດ້ຕຳບໍ່ມີກິນ. ຕຳຊ່ອຍແມ່ເນາະ. ໂດຍ. ຄືແບບຄອບຄົວເພິ່ນນີ້ ຄືຄອບຄົວໃຫຍ່ເດ້ພີ່ນ້ອງເອີຍເນາະ. ນ້ອງນ້ຳນີ້ເນາະ ຄືບໍ່ຊື້ນ້ຳ? ຫື? ຄືບໍ່ຊື້ອັນນັ້ນໂລດ ໂຮງສີນ້ອຍນະ? ບໍ່ມີເງິນ. ລາຄາຈັກລ້ານບຸ? ຮອດບໍ່ 5 ລ້ານ? ເອົາ ເຮືອນເຈົ້າເທົ່າໃດກ່ອນລະ? ຊື້ແຕ່ດົນແລ້ວ ລ້ານປາຍ ຫຼາຍປີແລ້ວແຕ່ນັ້ນ. ລ້ານປາຍບໍ່? ແມ່ເຈົ້າເວົ້າ 2 ລ້ານປາຍແມ່ນບໍ່ມື້ນັ້ນ? 2 ລ້ານປາຍ. ແມ່ນ. ແຕ່ຄຸມື້ນີ້ຄືຊິບໍ່ໄດ້ດອກ ເຂົາວ່າປະມານ 2 ລ້ານນີ້ ລະດັບປະມານ 3 ລ້ານກວ່າຂຶ້ນໄປໂລດ ເຂົາວ່າ. ເອົາແບບຄືຂອງນ້ອງຫຼ້ານ້ອຍນະ ເອົາມາແບບ ແຕ່ວ່າເຮືອນເຈົ້ານີ້ບໍ່ໄດ້ສີ ເອີຍ ບໍ່ໄດ້ຕຳແຕ່ເຫິງແລ້ວເນາະ. ບໍ່. ມີແຕ່ສີເອົາ. ນ້ອງນ້ຳຄືບໍ່ໄປສີຢູ່ເຮືອນໝູ່ຊະ? ບໍ່ ຕຳເອົາ. ຕຳເອົາເນາະ. ມື້ໃດເມື່ອຍສີເອົາ. ແບບວ່າຖ້າເຮົາບໍ່ມີເງິນເນາະ ອັນກະສອບໜຶ່ງເທົ່າໃດຫັ້ນນະ? ກະສອບໜຶ່ງ 20 ພັນ. ໄປສີສອບລະ 20 ບໍ່? ໂດຍ. ເອົາຫຳນຳບໍ່? ບໍ່ ໂອ້ ເອົາ ເຂົາເອົາແຫຼະ ຊຸມເຮົາບໍ່ຢາກຫຳ. ບໍ່ ຄະແນນເຮົາບໍ່ເອົາຫຳ ເຂົາເຈົ້າບໍ່ເອົາເງິນຕິ? ບໍ່ ເຂົາເອົາ. ເອົາຄືເກົ່າ. ໂດຍ. ເອົາ. ຄັນເຮົາຢາກໄດ້ຫຳກໍເອົາເລີຍ ຂ້ອຍບໍ່ຢາກເອົາ. ເດ້ ເລີ່ມແລ້ວ ເລີ່ມແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ໃກ້ແລ້ວເນາະ ໃກ້ຊິໄດ້ຜັດແລ້ວ. ດຽວຂ້ອຍຊິລອງຕຳຊ່ອຍເດີ. ໂອ້ ມາແຕ່ໃສບາດນີ້ເນາະ? ໂອ້ ສາວເພັດເນາະ ມາຕຳເຂົ້າຊ່ອຍສາວນ້ຳບໍ່? ໂອ້ ພໍດີແຫຼະ ຕຳມັນພໍໄດ້ມາບໍ່ແລງນີ້ເນາະ. ເຫັນລະນ້ອຍກັບສາວນ້ຳຕຳເຂົ້າ ມາຕຳຊ່ອຍ. ອໍ ໜຶ້ງເຂົ້າແລງແລ້ວຮຽບຮ້ອຍ. ກໍເລີຍມາຊ່ອຍເພິ່ນເນາະ. ບໍ່ ມາຕ້ອງກວດ ເອົາມືກວດລົງນຳລະວ່າ. ເຂົາເຈົ້າເປັນມວຍນີ້ ເຂົາເຈົ້າເຮັດແບບນີ້. ເມື່ອຍກໍບໍ່ ເມື່ອຍບໍ່ລະນ້ອຍ? ເຈົ້າບໍ່ໄດ້ຕຳແຕ່ເຫິງແລ້ວເນາະ. ບໍ່ ຍາມແລງໆນີ້ມັນມີລົມຢູ່ ບໍ່ເມື່ອຍປານໃດເຂົາວ່າ. ໂອ້ ໂອ້ ເອົາເຈົ້າ ໃຈຊິຂາດແລ້ວລະວ່າ. ໂອ້ ແກບມັນຜັດໄດ້ນະອັນນີ້ ບໍ່ ເຮັດສາວເພັດເປັນຄົນຜັດເນາະ. ເຂົາເຈົ້າເຮັດຕັ້ງແຕ່ຍັງນ້ອຍໆ ພີ່ນ້ອງເອີຍເນາະ ເພາະວ່າເຂົາເຈົ້າເຄີຍເຮັດຢູ່ເຂດແຖວນຳບ້ານໜອງນ້ຳນີ້ເນາະ. ຢູ່ແຖວບ້ານສະກີນີ້ ມີເກືອບທຸກຫຼັງຄາເດ້ພີ່ນ້ອງ ອັນນີ້ນະ. ເຮືອນເຈົ້າມີບໍ່ສາວເພັດ ຫຼືວ່າບໍ່ມີແຫຼະ? ມີຢູ່ເນາະ. ກະເຫຼືອເອົາກະຢາມາ. ເຮືອນຫຼ້າເດ້ ບໍ່ມີບໍ່? ມີຄືກັນ ເຮືອນ ແຕ່ວ່າບໍ່ໄດ້ຕຳບໍ່? ບໍ່ ໃສ່ໂຮງສີເນາະ. ໃສ່ໂຮງສີເນາະ. ອັນນີ້ເພິ່ນຄົກໂດຍສະເພາະເດ້ພີ່ນ້ອງເອີຍ ໂອ້ ເພິ່ນເຮັດເນາະ. ບໍ່ໄດ້ຈົ່ງອັນນະບໍ່? ບໍ່ໄດ້ເອົາໄວ້ໃຫ້ເປັດບໍ່? ບໍ່ມີເປັດ ບໍ່ມີໄກ່. ບໍ່ໄດ້ລ້ຽງບໍ່? ໂດຍ. ເກັ່ງເດ້ນ້ອງນ້ຳກໍໄດ້ເນາະ. ໂອ້ ຖ້າໃຜໄດ້ເປັນລູກສະໃພ້ນີ້ ໂອ້ ຖືວ່າດີແລ້ວພີ່ນ້ອງເອີຍເນາະ. ເຮັດເປັນຫຼາຍໆຢ່າງເລີຍເນາະ. ຜູ້ບ່າວຝັ່ງໄທຈະວ່າມາຢ້ຽມບໍ່ຈັກ. ບໍ່ມີ. ບໍ່ມີບໍ່? ໂດຍ. ຕຳສາມເທື່ອບໍ່ນ້ອງນ້ຳ? ໂດຍ ສາມເທື່ອ ສີ່ເທື່ອ. ສາມເທື່ອ ສີ່ເທື່ອ ຈົນມັນຮ້ອນພຸ້ນແຫຼະເນາະ. ໂດຍ. ເພື່ອຍ້ອຍສະໆແລ້ວປານ. ຄະແນນມັນແດດແຮງໆ ແຮງງານເຂົ້າແລ້ວ. ໂອ້ ພັດອອກເປັນແບບນີ້ເລີຍແຫຼະພີ່ນ້ອງ. ໂອ້ ບໍ່ແມ່ນເຂົ້າອອກນຳບໍ່ຈັກ? ບໍ່ອອກແລ້ວເນາະ. ບໍ່ມີ. ມີແຕ່ຂີ້ແກບມາ. ພີ່ນ້ອງເນາະ. ໂອ້ ຂາວແຫຼະພີ່ນ້ອງເອີຍເນາະ. ອໍ ຕຳບາດດຽວໜຶ່ງເນາະ. ໂດຍ. ໄດ້ການ ໄດ້ການເນາະ. ໂອ້ ເທື່ອໜ້າເອົາໃຫ້ຫຼານນ້ອຍພັດເດີ. ໂດຍ. ພັດເປັນບໍ່ຫຼານນ້ອຍ? ເປັນຢູ່ເນາະ. ລູກສາວຊາວນາເນາະ. ໂອ້ຍ ຊິບໍ່ແມ່ນຊາວນາຕິ ຊາວໄຮ່ຕິເນາະ. ຕິ ອັນ ຄືບໍ່ມີອັນນັ້ນໃສ່ບັດນີ້ ເຮັດແບບໃດເອົາ? ອໍ ທຽນແບບນີ້ເນາະ. ອິດມັນກໍສີແຫຼ່ໆເດ້ ສີແຫຼ່ໆເນາະ. ໂອ້ ເຂົາເຈົ້າຄັກເດີ. ອ່ະ ພີ່ນ້ອງເນາະ. ຕອນນີ້ກໍເອົາລົງໂຕນີ້ເນາະ ໂຕທີ່ພັດເມື່ອກີ້ນີ້ນະ ພີ່ນ້ອງເອີຍເນາະ. ໂອ້ ຄັກເວີຍເນາະ. ມັນໄປພັດແລ້ວພີ່ນ້ອງເນາະ. ຕຳຖ້າບໍ່ໄດ້ບໍ່? ເອົາຕຳຖ້າ ຕຳຖ້າເນາະ. ໃຫ້ນ້ອງນ້ຳເພິ່ນພັດຢູ່ພຸ້ນພີ່ນ້ອງເອີຍເນາະ. ໃຫ້ສາວເພັນກັບນ້ອງຫຼານ້ອຍຕຳ. ກັດລຶກຢາລະມາອົມເອົາເວີຍ. ເປັນຫຍັງ? ບໍ່ ເຂົາເວົ້າຍາກອີ່ຫຼີ ລົມນີ້ມາພັດ. ອໍ ພັດເຂົ້າຍາກ ມັນລົມ. ໂດຍ. ເວົ້າພາສາລາວນີ້ວ່ານີ້ເນາະ. ບໍ່ໄດ້ຮູ້ເລື່ອງນຳໃດນີ້ພີ່ນ້ອງເອີຍເນາະ. ດຽວໃຫ້ນ້ອງນ້ຳເພິ່ນເອົາມາເທຊະນີ້ ດຽວຊິລອງຕຳລອງເບິ່ງ. ສາວເພັນກໍຕຳຄູ່ມື້ບໍ່ຍາມເຊົ້າ ຫຼືວ່າບໍ່ໄດ້ຕຳ? ຕຳແດ່ ບາງທີກໍບໍ່ ບາງທີກໍ ສີເອົາເນາະ. ສີເອົາແຫຼະ ຈະບໍ່ເມື່ອຍເຂົາວ່າ. ແຕ່ຕຳກໍດີຄືກັນ ອອກກຳລັງກາຍ ຂ້ອຍວ່າໄດ໋ເນາະ ຈະບໍ່ເມື່ອຍ. ນີ້ພີ່ນ້ອງເອີຍ ແລ້ວລະບໍ່? ແລ້ວ. ຢຸດກ່ອນ. ເອົາລົງກ່ອນ ນີ້ເນາະ. ເອົາ ຄືໜ້ອຍແທ້ບາດນີ້ເນາະ. ເລີ່ມນ້ອຍໆແລ້ວບາດນີ້ ກີ້ນີ້ຍັງເຕັມຄົກຢູ່ເລີຍ. ຕຳ ລົງມື. ເອີຍ ເອົາເດີ ນ້ອງນ້ຳ. ເອົາ ໜຶ່ງ ສອງ. ຄືຢູ່ເນາະ. ຕະກີ້ຂ້ອຍກໍຕຳຄືກັນຢູ່ບ້ານນະ. ແຕ່ບ້ານຊຸມເຈົ້າບໍ່ມີຄົກມອງບໍ່? ຮະ? ບໍ່ມີ. ຢຽບເອົາຫັ້ນໃດ໋. ບໍ່ມີ ບໍ່ມີ. ຢູ່ບ້ານຂ້ອຍຢຽບເອົາໃດ໋ ຕຳເຂົ້າເມົານີ້ຢຽບເອົາ. ໂອ້ ໂອ້ ເຈົ້າຢ່າເອົາມື ເຈົ້າຢ່າເອົາມືຊິ ເບິ່ງ ເອົາລົງ. ເອົາແບບໄວໆໂລດນ້ອງນ້ຳ. ຜູ້ຊາຍຕຳບໍ່ຄືຜູ້ຍິງເນາະ. ເປັນແນວໃດ? ຜູ້ຊາຍຄືກັບຜູ້ຍິງເປັນແນວໃດ? ຕ່າງກັນ. ໂອ້ ເຮັດໄດ້ຈັ່ງໃດ? ຕຳເປັນເນາະ. ຮະ? ບ່າວລາວກໍຕຳເປັນ. ເປັນ ເພາະວ່າແຕ່ກີ້ກໍຕຳຄືກັນຢູ່ບ້ານ. ຄົກ ແຕ່ວ່າເປັນຄົກໄມ້ຢູ່ບ້ານ. ເອົາຕີນຕຳບໍ່? ແມ່ນ. ເອົາມື. ລຽບນັ່ງນະ. ໂອ້ ປວດແຂນແລ້ວ. ພໍແລ້ວ ເອົາໄປພັດໂລດບາດນີ້. ເມື່ອຍພໍແລ້ວໄດ໋ພີ່ນ້ອງ ແນມມືຂ້ອຍ ແປັບດຽວນະ ມືແດງເລີຍ. ມາ ຂອບໃຈນ້ອງເພັນ. ເອີ ພີ່ນ້ອງເອີຍເນາະ ເພື່ອຈະໄດ້ກິນເຂົ້າແຕ່ລະເມັດ ເຫື່ອຈົນຍ້ອຍ. ອໍ ຕະ ລອບສອງ. ໂອ້ ຮ້ອນຫຼາຍຢູ່ຕອນນີ້ນະ. ອອກບັກຫຼາຍໆໜຶ່ງ ພີ່ນ້ອງເຫັນບໍ່? ແຕ່ອົບເບຍໃຈ ພັດນີ້ກໍຄືແບບຢາກເບິດພຸ້ນແຫຼະນີ້ເນາະ. ເບິ່ງໜ້ອຍໜຶ່ງພີ່ນ້ອງ ເບິ່ງນ້ອງນ້ຳພັດຈັກເລັກຈັກໜ້ອຍເນາະ. ດຽວຈະຊິໃຫ້ເບິ່ງຕອນມັນພັດແລ້ວ. ອັນນີ້ມັນເລີ່ມຂາວແລ້ວ ເຫັນບໍ່? ເຫັນບໍ່? ມັນເລີ່ມ ອັນນີ້ຂາວແລ້ວ. ລົມພັດບັດນີ້ແຮ່ງພັດງ່າຍແລ້ວ ຂ້ອຍວ່າ. ມັນຍາກ ມັນໄປແບບນັ້ນ. ຮະ? ມັນຍາກ ເຂົ້າກໍໄປຄືກັນ. ໂອ້ ເຂົ້າໄປນຳເນາະ ມັນລົມແຮງເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍ ແມ່ນເອົາ ອັນນີ້ຄືຮອບທີສອງໄດ໋ພີ່ນ້ອງ ເຫັນບໍ່? ຮອບທີສາມນີ້ຄືແບບ ຂ້ອຍວ່າແລ້ວເລີຍ ຂ້ອຍວ່ານີ້ເນາະ ຕ້ອງຕຳໃຫ້ມັນດົນນີ້ເນາະ. ເພາະວ່າຖ້າເຮົາຕຳແບບວ່າບໍ່ດົນປານໃດ ມັນກໍບໍ່ຢາກແຕກເນາະ. ໄດ້ມາຫົກກັບໄດ້ມາເລ່ນ ໄດ້ຂະເຍາະໄປ ຖືວ່າແບບມິດມັນຍັງໂອເຄເນາະ ມັນກໍບໍ່ໄດ້ແບບຫັກເກີນໄປເນາະ. ເຂົ້ານີ້ຄັກອີ່ຫຼີ ແຕ່ວ່າເຮົາກິນມັນບໍ່ປານໃດເນາະ ນ້ອງຫຼ້ານ້ອຍ ມັນອັນນັ້ນເດ້ ມັນຢາກແຂງໆເນາະ. ແມ່ນ. ພີ່ນ້ອງເອີຍເນາະ ຮຳນີ້ສາມາດເອົາໄປໃຫ້ເປັດໄດ້ພີ່ນ້ອງເອີຍເນາະ. ນີ້ ອັນນີ້ມີດມັນນະ. ໂອ້ ໂອ້ ນ້ອງຫຼ້ານ້ອຍຊິລອງໂຊສີມືບັດນີ້ ລອງພັດເຂົ້າລອງເບິ່ງ ໂຕ້ລົມ. ເອົາໄປບັດນີ້ ປ່ຽນບັນຍາກາດ. ເອົາ ພີ່ນ້ອງເອີຍເນາະ ນີ້ ໂອ້ ເປັນເນາະ ຄືວ່າແຫຼະ ຊຸມເພິ່ນນັ້ນເຄີຍເຮັດແຕ່ນ້ອຍໆ ພີ່ນ້ອງເອີຍເນາະ. ຢູ່ບ້ານຂ້ອຍກະປະມານ 10 ປີທີ່ແລ້ວ 20 ແລ້ວບໍ່ຈັກ ແຕ່ວ່າຕຳເຂົ້າແບບນີ້ຫັ້ນນະ. ຄູ່ມື້ນີ້ຮຸກສີເຮືອນໃຜເຮືອນມັນເດ້ ຄືເຮືອນນ້ອງຫຼ້ານ້ອຍຫັ້ນແຫຼະ ແຕ່ວ່າເພິ່ນ ແບບວ່າເພິ່ນບໍ່ຢາກຕຳເຂົ້າ ເພິ່ນກໍຊື້ ເອົາ ເກັບເງິນຫັ້ນນະພີ່ນ້ອງ ເກັບເງິນຊື້ ແລ້ວກໍສີເອົາ ຍາມຢາກກິນ ພວກຮຳພວກຫຍັງກໍເອົາມາບົດ ຄະແນນເຮົາມີໄກ່ມີເປັດກໍໄດ້ເນາະ ຫຼ້ານ້ອຍເນາະ. ແຕ່ວ່າເພິ່ນກໍເປັນພີ່ນ້ອງ ແບບວ່າເພິ່ນກໍ ຕອນຍັງນ້ອຍເພິ່ນເຄີຍເຮັດເດ້. ໂອ້ ແຫຼກແລ້ວເດ້ເນາະ ອີກຕຳອີກປະມານຮອບໜຶ່ງ ຫຼືວ່າສອງຮອບນີ້ກໍຄືແບບເພິ່ນກໍເອົາໄວ້ມາແລ້ວບັດນີ້ພີ່ນ້ອງເນາະ. ໂອ້ ທາງນັ້ນສາວໆເພິ່ນເນາະ ນ້ອງເພັນກັບນ້ອງນ້ຳເພິ່ນພີ່ນ້ອງເນາະ. ໄກ່ກໍມາເກັບແລະເສດມັນນີ້ເນາະຫຼ້າເນາະ. ນີ້ພີ່ນ້ອງເນາະ ມາເອົາລົງບາດ. ໂອ້ ຄັກແລ້ວບາດນີ້ເນາະ. ອັນນີ້ຄືນ້ອງນ້ຳມາເທື່ອດຽວນີ້ບໍ່ນ້ຳ? ໂດຍ. ມາເທື່ອດຽວນີ້ຈົບເລີຍເນາະ. ໂດຍ. ເພາະວ່າເພື່ອນເພິ່ນເຈັດແປດຄົນກິນເດ້ພີ່ນ້ອງເນາະ. ມື້ອື່ນຕຳມາໃໝ່ນີ້ນະ ຄັນແມ່ນບໍ່ຕຳກໍໄປສີເອົາຢູ່ໂຮງສີພຸ້ນ. ບໍ່ ຕຳເອົາ. ຕຳເອົາຄືເກົ່າບໍ່? ໂດຍ ແຕ່ເຊົ້າ. ຕື່ນມາແລ້ວກໍຕຳໂລດເນາະ. ໂດຍ. ເຈົ້າຄືບໍ່ລ້ຽງເປັດ? ມົດມັນຕາຍ. ຕອນນັ້ນລ້ຽງຄືກັນ. ມົດມັນຕາຍ. ມີເປັດມີໄກ່ຢູ່ເນາະ. ແບບວ່າມີຫຼາຍໂຕແລ້ວມັນກໍບໍ່ພໍເນາະ. ອັນຂີ້ແກບກໍບໍ່ໄດ້ຖິ້ມລະຫວາ? ບົດລະຫວາ? ບໍ່ ຂີ້ແກບເຈົ້າຫັ້ນແມ. ເອົາແຕ່ຫ້າມ ຢູ່ໃນເຮືອນຫັ້ນໃດ. ບໍ່ລະ? ໂດຍ ໂຮໂລ ໃນເຮືອນເຈົ້ານະຖິ້ມ. ເອົ້າ ຢູ່ໃນບ້ານຂ້ອຍບົດເບິດລະໃດ. ແບບວ່າບົດໃສ່ກັນເບິດເລີຍ ໄອ້ພວກຂີ້ແກບພວກຫຍັງນະ. ແບບວ່າບໍ່ໄດ້ຖິ້ມເລີຍ ແບບເສດມັນກະແບບ ເຮົາເອົາເຂົ້າເຄື່ອງບົດແລ້ວ ຄືແບບມັນມຸ່ນເບິດແລ້ວ ເຮົາກະເອົາໄປໃຫ້ເປັດໄກ່ກິນ ບໍ່ໄດ້ຖິ້ມເລີຍເສດມັນ. ຄືວ່າແຫຼະ ໂຮງສີມັນຕ່າງກັນເນາະ. ແມ່ນ ໂຮງສີອັນຊຸມເຮົາພັດ ມັນພັດບົດໄດ້ຫັ້ນນະພີ່ນ້ອງເນາະ. ໃກ້ແລ້ວບໍ່ນ້ຳ? ຍັງ. ຍັງເຫຼືອໜ້ອຍໜຶ່ງເນາະ. ໂດຍ ຍັງຄືໜຶ່ງພັດນີ້. ເອົາ ບາດນີ້ກະເຫຼືອຂັ້ນຕອນສຸດທ້າຍແລ້ວເດ້ພີ່ນ້ອງເນາະ. ນີ້ເຫັນມິດເຂົ້າຂາວເລີຍບາດນີ້ເນາະ ມີຂາວມີແດງນຳພີ່ນ້ອງເອີຍເນາະ. ກໍຄືບາດນີ້ຮອບສຸດທ້າຍແລ້ວເນາະນ້ຳເນາະ. ໂດຍ ຄືແບບຈົບເລີຍບາດນີ້ພີ່ນ້ອງເອີຍເນາະ. ມີແຕ່ເອົາໄປໝ່າຕອນແລງ ແລ້ວກໍມື້ອື່ນເຊົ້າກໍອັນນັ້ນເລີຍບາດນີ້ ໜຶ້ງໃໝ່ ເອີຍ ບໍ່ແມ່ນ ຕຳໃໝ່ພີ່ນ້ອງເອີຍເນາະ. ຈະພໍມັນຈັ່ງອັນນັ້ນ ມັນເປັນຍ້ອນເຮົາຕຳນີ້ບໍ່ ມັນຈັ່ງແຂງຫື? ບໍ່ແມ່ນ ບໍ່ກ່ຽວກັນເນາະ. ເຂົ້າແຂງ ອໍ ເຂົ້າກໍໂຕສີນັ້ນ ສີແດງນີ້ມັນແຂງ. ມັນເປັນນຳເຂົ້າເນາະ. ໂດຍ. ອໍ ປີນີ້ປ່ຽນໃໝ່. ພໍແລ້ວບໍ່? ຍັງ. ຍັງບໍ່? ມັນຍັງເຫຼືອດ້າມມິດດ້າມໃດນີ້ນະ. ຍັງໜ້ອຍດຽວ. ເກັບເລັກກັບເກັບນ້ອຍອອກກະເບິດແຫຼະ. ແປນເດີ. ຂີ້ຄ້ານເກັບ. ຂີ້ຄ້ານເກັບອອກ. ເອີ ໂອ້ ຕຳແຮງຫຼາຍ. ເອົ້າ ຢາກໂປ່ງອອກນະ. ຕຳຊອຍກິນນີ້ພີ່ນ້ອງເອີຍເນາະ ແບບໂຄດເມື່ອຍເລີຍ. ໂອ້ ນ້ອງນ້ຳນີ້ແຮງຂະໜາດເລີຍ. ໂອ້ ເຂົ້າຈົນໂປ່ງ. ໂອ້ ໂອ້ ແຮງນ້ອງນ້ຳ. ແມ່ນ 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 ແຮງກວ່າຮອດຂ້ອຍອີກ. ເປັນນຳໃສ່ສາກໃຫຍ່ເອົາຢະ. ຕຳມືກັນແນ່ເນາະ. ເພິ່ນເວົ້າຫຍັງກັນບໍ່ຮູ້ດອກ. ຍັງບໍ່ພໍພີ່ນ້ອງ. ພໍແລ້ວບໍ່? ໄປພັດບໍ່ບັດນີ້? ຕ້ອງອີກໜ້ອຍໜຶ່ງເນາະ. ເບິ່ງ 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 ເບິ່ງດູ. ໂອ້ ມັນເບິດແລ້ວ ບໍ່ມີແລ້ວ. ມັນບໍ່ມີແລ້ວ. ມັນມິດມັນອອກໝົດແລ້ວ. ຍັງບໍ່? ຍັງໜ້ອຍໜຶ່ງ. ເອີ ອີກໜ້ອຍໜຶ່ງ. ເອົາ ບາດນີ້ພີ່ນ້ອງເອີຍເນາະ ຄືຊິເອົາໄປຜັດແລ້ວກະຈົບເລີຍບາດນີ້ເນາະ ນ້ອງນ້ຳ. ໂດຍ. ໂອ້ ເພິ່ນຈະໄດ້ກິນເຂົ້າພີ່ນ້ອງເອີຍ. ຄະແນນວ່າມັນບໍ່ລົມນີ້ ຢ້ານເຫື່ອນີ້ ສ່ຳອາບນ້ຳເລີຍນ້ອງນ້ຳ. ແຕ່ລະມື້ນະ ຕຳຊ່ອຍຜູ້ຊາຍບໍ່ໄດ້ຕຳຊ່ອຍບໍ່ນ້ຳ? ບໍ່ ມີແຕ່ຜູ້ຍິງຕຳ. ມີແຕ່ຜູ້ຍິງນະຕຳເຂົ້ານະ. ໂດຍ. ບໍ່ວ່າ ຜູ້ຊາຍກໍກິນເປັນຄືກັນ. ຜູ້ຊາຍບໍ່ເຄີຍຕຳ. ຮະ? ບອກວ່າເປັນໜ້າທີ່ຂອງຜູ້ຍິງຕຳເຂົ້າ. ຕຳເຂົ້ານີ້ໄດ໋. ໂດຍ. ບໍ່ແມ່ນໜ້າທີ່ຂອງຜູ້ຊາຍ. ບັດຜູ້ຊາຍກິນເຂົ້າເດ້ຊະ? ໄປຢູ່ ເຂົາເວົ້າວ່າ ຜູ້ຊາຍແຖວນີ້ບໍ່ເຄີຍຕຳເຂົ້າ. ບໍ່ເຄີຍຕຳຈັກເທື່ອບໍ່? ເຂົາບອກວ່າບໍ່ແມ່ນໜ້າທີ່ຜູ້ຊາຍ. ອ້າວ ເຂົາຫາແຖວນີ້ວ່າຜູ້ຊາຍຕຳ. ເຈົ້າກໍບອກວ່າ ເອີ ກິນບໍ່ໄດ້ຜູ້ຊາຍເຂົ້າ. ເຂົາເວົ້າບໍ່ໄດ້ ເຂົາຖຽງບໍ່ໄດ້. ຖຽງບໍ່ໄດ້ບໍ່? ຜູ້ຊາຍເປັນໃຫຍ່ບໍ່? ບໍ່ຮູ້ຄືກັນ ແຕ່ມັນບໍ່ແມ່ນໜ້າທີ່ຜູ້ຊາຍ. ໂອ້ຍເນາະ ພີ່ນ້ອງ. ຄັນເວລາເຂົາເຮັດວຽກໜັກ ຜູ້ຍິງຜູ້ຊາຍຕຳຄືກັນ. ບໍ່ ເຂດຂ້ອຍບໍ່ໄດ້ສົນເດ້ ຜູ້ຊາຍຜູ້ຍິງຕຳໄດ້ເບິດ. ແປວ່າຫຍັງເດ້ບາດ? ເຂົາເວົ້າ ຄັນເວລາໄປວຽກ ໄປຢູ່ໃສຢູ່ນັ້ນຢູ່ນີ້ ພໍ່ຂ້ອຍຕຳເຂົ້າ. ເອີ ພໍ່ເຈົ້າຕຳຢູ່ເນາະ. ໂດຍ. ຄັນເວລາຂ້ອຍຢູ່ເຮືອນ ຂ້ອຍຕຳເອງ ອີແມ່. ພັດ ອໍ ລົມພັດໄປ. ເອົາ ມັນພັດຍາກເນາະ ລົມພັດໄປນີ້ເນາະ ນ້ອງນ້ຳ. ໂດຍ. ເອີ ພີ່ນ້ອງເອີຍເນາະ ອັນນີ້ມາຮອບດຽວໄປເລີຍນີ້ ປະມານຈັກກິໂລເດ້ນີ້ເນາະ? ມີແລ້ວຫວ່າງ 3 ຫາ 4 ກິໂລ ພີ່ນ້ອງເອີຍເນາະ ປະມານນັ້ນແຫຼະ ໄດ້ຢູ່ພຸ້ນ. ເຜີໆບໍ່ຮອດ 4 ກິໂລຊ້ຳ ຢ້ານ 3 ບໍ່ຮອດ ປະມານ 3 ເນາະ 3 ເນາະ. ໂດຍ. ຄວາມຂະຫຍັນເພິ່ນພີ່ນ້ອງເນາະ ນ້ອງນ້ຳ. ໂອ້ ລົມແຮງເລີຍ ຈະປິວໃບເຂົ້າກໍໄດ້ ເພີ່ມພັດນ້ອງນ້ຳ ລົມແຮງດີພີ່ນ້ອງເນາະ. ອໍ ຍັງມີຢູ່ ແຕ່ວ່າກໍບໍ່ຫຼາຍດອກ ອັນນີ້ກໍ ອັນນີ້ມັນນີ້ແຫຼະ ພໍແກບມັນນີ້ແຫຼະເນາະ ໄດ້ສ່ຳນີ້ເນາະ. ຕຳຕອນແລງໆ ກໍຖືວ່າໂອເຄແລ້ວເນາະ. ຕອນແລງ ຕອນຄ່ຳ ຕອນເຊົ້າຕຳ ເນາະ ມັນງຽບເນາະ. ໂດຍ. ມັນເຢັນຫັ້ນນະພີ່ນ້ອງເນາະ. ຕອນແລງເພິ່ນວ່າ ເພິ່ນບໍ່ຢາກຕຳປານໃດຊັ້ນນະ ມີແຕ່ເນັ້ນເອົາຍາມຕອນເຊົ້າ ຍາມເຊົ້າເນາະ. ໂອ້ ໄກ່ສະໜຸກກິນແລ້ວນີ້. ໂອ້ ມັນເພຍ. ໂອ້ ພັດໄປກະທຶກ. ມັນບໍ່ແມ່ນອັນນັ້ນບໍ່ ຫຼົ່ນໃສ່ນີ້ ນີ້ ດຳໆນີ້? ບໍ່ແມ່ນ. ຮະ? ບໍ່ແມ່ນ. ອັນນັ້ນເຂົ້າບໍ່? ໂດຍ. ອໍ ເປັນເຂົ້າອັນດຳໆເນາະ. ດຽວລໍຖ້າເບິ່ງນ້ອງເພິ່ນພັດແລ້ວພີ່ນ້ອງ ບັດນີ້ເນາະ ວ່າຊິເປັນຈັ່ງໃດ. ເອົາ ຕອນນີ້ກໍແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ ແລ້ວແລ້ວ ຮຽບຮ້ອຍແລ້ວເນາະ. ໂດຍ ໃສ່ເບິ່ງ ມັນເປັນແບບໃດ ອັນ ມັນແລ້ວແລ້ວ. ມິດມັນເປັນແບບນີ້ເນາະ. ໂດຍ ພີ່ນ້ອງເອີຍເນາະ ອັນ ມັນກະກາກບໍ່ມີປານໃດເນາະ ແບບວ່າມັນກະ ບໍ່ມີ ໝົດເອົາພັດແລ້ວແລ້ວ. ຖືວ່າໂອເຄແລ້ວເນາະ. ຢ່າລະຈາກ ໄອ້ມັນ ແປວ່າຫຍັງນີ້ ບໍ່ໄດ້ຮູ້ເລີຍ. ເວົ້າແລ້ວແລ້ວ ເດ້ ມັນຍັງຢູ່ນີ້. ໂອ້ ມັນມີເລັກໆນ້ອຍໆເນາະ ບໍ່ເປັນຫຍັງດອກ ເຖິງເນາະ. ໂດຍ ເກັບເອົາເນາະ. ໂອເຄ ໄດ້ມາຢູ່ເທື່ອໜຶ່ງເນາະ. ໂດຍ ໄດ້ຍ້ອນຢູ່ໄດ໋ເຈົ້າກໍໄດ້ເນາະ. ໂດຍ ຊ່ອຍແມ່ຊ່ອຍຫຍັງ. ເອົາ ໂອເຄ ພີ່ນ້ອງເອີຍເນາະ ກໍຊິປະມານນີ້ເນາະ. ໂດຍ ທາງນ້ອງນ້ຳເພິ່ນກໍຕຳເຂົ້າຍາມແລງໆ ພີ່ນ້ອງເອີຍເນາະ ກັບນ້ອງຫຼ້ານ້ອຍ. ເມື່ອວານນີ້ນ້ອງນ້ຳເພິ່ນໄປສີນຟືນຊ່ອຍນ້ອງຫຼ້າໄດ໋. ໂດຍ ມື້ນີ້ນ້ອງຫຼ້າເພິ່ນມາຕຳເຂົ້າຊ່ອຍພີ່ນ້ອງເນາະ ປ່ຽນກັນວ່າຊັ້ນເນາະ. ສ່ຽວບໍ່ຖິ້ມກັນເນາະ. ໂດຍ ສາວເພັນກໍແມ່ນບໍ່ສ່ຽວ? ແມ່ນ. ສະບາຍດີ. ສະບາຍດີ. ໂດຍ ສະບາຍດີເດີ ໄປ ສະບາຍດີເດີ. ໄປພີ່ນ້ອງ ຂອບຄຸນຫຼາຍໆເດີທີ່ຕິດຕາມ ໄປພໍ້ກັນໃໝ່ພີ່ນ້ອງ. ສະບາຍດີເບິດທຸກຄົນ.